ສະບາຍດີທ່ານຜູ້ຊົມ, ທີ່ນີ້ວັດພົມມະຈະລິຍະກາລາມ ຕັ້ງຢູ່ເລກທີ 4485 South Orange Fresno ມົນລະລັດ ແຄລິຟໍເນຍ. ມື້ນີ້ເປັນມື້ສຳຄັນທີ່ວັດພົມມະຈະລິຍະກາລາມ. ຂ້ານ້ອຍ ຫຼື ຂ້າພະເຈົ້າ ມະຫາທະວິນ ເຕສະແກ້ວ ຮອງປະທານຄະນະກຳມະການບໍລິຫານ ແລະ ທູດວັດທະນະທຳປະຈຳວັດພົມມະຈະລິຍະກາລາມ ເມືອງເຟຣສໂນ. ມື້ນີ້ຂ້າພະເຈົ້າຊິຂໍເຊີນທ່ານຜູ້ຊົມມາຊົມບັນຍາກາດພິທີອັນສຳຄັນທີ່ວັດພົມມະຈະລິຍະກາລາມ ຊຶ່ງເປັນພິທີທຳບຸນສ້າງບາລະມີ ເລີ່ມມາຕັ້ງແຕ່ວັນທີ 2 ເຖິງວັນທີ 6 ໃນມື້ນີ້ວັນທີ 6. ບັນຍາກາດຕ່າງໆໄດ້ ຊຶ່ງປະກອບໄປດ້ວຍບຸນບວງສວງກໍ່ສ້າງພະອຸໂບສົດ, ຮ່ວມງານທຳບຸນສະຫຼອງຄົບຮອບ 80 ປີຂອງຫຼວງປູ່ຄຳໄສ ກິດຕະປັນໂຍ, ບຸນຮ່ວມສະຫຼອງເປັນເຈົ້າພາບສ່ວນບຸນອຸທິດໃຫ້ແກ່ຜູ້ມີອຸປະກາລະຄຸນ ຄືຍາແມ່ຂາວເຕັມ ພົມມະຈັນ ແລະ ອຸທິດສ່ວນກຸສົນໄປໃຫ້ທ່ານປະທານ ນາຍພົນ ບົວເກດ ບຸນທະວະລັງ ພະພິກສຸຈາຄອບ ຊຶ່ງໄດ້ມໍລະນະພາບໄປ. ໃນບັນຍາກາດຕ່າງໆ ຊຶ່ງໄດ້ເກີດຂຶ້ນມາຕັ້ງແຕ່ວັນທີ 2 ເພາະນັ້ນ ຂ້າພະເຈົ້າຈຶ່ງຢາກຂໍຮຽນເຊີນທ່ານຜູ້ຊົມເຂົ້າໄປຊົມບັນຍາກາດໄດ້ຕອນນີ້ເລີຍ. ວັນເສົາທີ 2 ທັນວາຄົມ 2552 ຕົງກັບຂຶ້ນ 15 ຄ່ຳ ເດືອນ 3 ປີສະຫຼູ ເວລາ 8 ນາລິກາ 49 ນາທີ ໄດ້ປະກອບພິທີລົງເສົາເອກພັດທະສີມາ ມີຫຼວງປູ່ດັອກເຕີ ພະມະຫາວັນດີ ກັນຕະສີໂລ ເປັນປະທານຝ່າຍສົງ. ຝ່າຍຄາລະວາດມີ ພໍ່ອອນຈັນ ຫົງທະມາລີ ປະທານຈັດງານ, ຄຸນລາເຊນ ໂສພາພອນ ປະທານດຳເນີນການກໍ່ສ້າງ. ພາມພິທີກອນຄື ພໍ່ມະຫາຄຳພູນ ທຳມົນຕີ, ມະຫາທະວິນ ເຕຊະແກ້ວ ອ່ານອົງການ ແລະ ກ່າວຄຳອັນເຊີນ ເພື່ອບອກກ່າວ ແລະ ຂໍອະນຸຍາດພະແມ່ທໍລະນີ, ພູມມະເທວະດາ, ລຸກຂະເທວະດາ, ເທພາອາຮັກ ຜູ້ສິງສະຖິດຢູ່ ນະ ສະຖານທີ່ແຫ່ງນີ້ ແລະ ສິງສະຖິດຢູ່ທົ່ວຮອບຂອບເຂດຈັກກະວານ ຂໍຈົ່ງໄດ້ມາສະເຫວີຍອາຫານ ພ້ອມຜົນລະໝາກລາກໄມ້ໃຫ້ອີ່ມໜຳສຳລານ ແລະ ປົກປ້ອງຮັກສາ. ຂໍໃຫ້ການກໍ່ສ້າງພັດທະສີມາ ຈົ່ງດຳເນີນລຸລ່ວງໄປໄດ້ດ້ວຍດີ. ຂ້າພະເຈົ້າເຫຼົ່າໃດຊົງສັກເດຊາເດດ ເປັນຈອມເທວັນສັນຕະເທເວດອັນເຮືອງລິດ ມີກະມົນສະມາທິຈິດສະຫງົບສະຫງັດຕັ້ງຢູ່ໃນປັນຈະ ເວລະວິລະ ເປັນສັດຕະບຸລຸດ ມີພະໄຕລັກອັນປະເສີດສຸດ ເປັນສະລະນະເຄື່ອງກຳຈັດໄພ ໄກອຸປັດທະວະ ເພື່ອຄວາມສົມບູນພູນຜົນຂອງປວງຂ້າພະພຸດທະເຈົ້າທຸກປະການເທີນ. ລຳດັບຕໍ່ໄປ ດຽວຊິເປັນພິທີຊະຍັນໂຕ ແລ້ວກະຫຼວງປູ່ຊິໄດ້ເຈີມ. ຈາກນັ້ນ ຫຼວງປູ່ດັອກເຕີ ພະມະຫາວັນດີ ກໍໄດ້ເຈີມປິດທອງທີ່ເສົາເອກ. ໂພກຜ້າເຈັດສີ ມີຂ້ອງໄຊ ໂປຣຍດອກໄມ້ຖານແຜ່ນສິລາເລີກ. ນີ້ເຈົ້າພາບເສົາ ໂຍມມາລີວັນ ໄຊຍະແສນ ເຈົ້າພາບເສົາພະອຸໂບສົດ 10,000 ຫຼຽນ ເຈົ້າພາບ ຍົກມືຂຶ້ນໄໝ? ອັນຕະລາຍ ຄະນະຄວາມຊົ່ວຮ້າຍຕ່າງໆ ໃຫ້ ຄົນທີ່ກຳລັງຕອກຢູ່ຕົງນີ້ກໍຄືໂຍມພອນຈັນ ໄຊຍະແສງ ແລ້ວກໍຕະກູນໄຊຍະແສງ ໄລ່ຈາກນີ້ໄປສີ່ຫ້າທ່ານ ແລ້ວກໍແມ່ໄຖ ໂຍມນີນ່າ ຈາກຕົງນີ້ໄປ ດຳເນີນຊີວິດຕາມເສັ້ນນີ້. ມອບຖວາຍຈະຕຸປັດໄຈສ້າງພັດຕະສີມາຈຳນວນ 5,000 ຫຼຽນ ໂຍມອະນຸໂມທະນາສາທຸພ້ອມກັນ ສາທຸ ສາທຸ ອະນຸໂມທາມິ. ລຳດັບຕໍ່ໄປ ລຽນເຊີນ ຄຸນລາເຊນ ໂສພາພອນ ມອບຈະຕຸປັດໄຈ ເປັນເຈົ້າພາບເສົາ ຈຳນວນ 11,000 ຫຼຽນ ຈັບນຳກັນ ສາທຸ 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 ອະນຸໂມທາມິ. ລຳດັບຕໍ່ໄປ ລຽນເຊີນຄຸນພິເຊດ ມົນສະໄຫຼ ວົງທ່າເຮືອ ຄຸນແມ່ຕອມ ຖວາຍຈະຕຸປັດໄຈ 11,826 ຫຼຽນ 11,826 ຫຼຽນ. ລຳດັບຕໍ່ໄປ ລຽນເຊີນແມ່ມະນີວັນ ພ້ອມຄອບຄົວ ໄຊຍະແສງ ຈຳນວນ 10,000 ຫຼຽນ ສາທຸ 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 ອະນຸໂມທາມິ. ລຳດັບຕໍ່ໄປ ລຽນເຊີນຄະນະແມ່ຂາວ ມີແມ່ແພງສີ ສຸວັນດີ, ແມ່ໄທ ໄຊຍະແສງ, ແມ່ຄຳພູ ສອນຄະດີ, ແມ່ຕູ້ຄຳບົດ ແລ້ວກະແມ່ແຕງ ສຸທິວົງສີ ອະນຸໂມທະນາ ສາທຸ. ສາທຸ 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 ອະນຸໂມທາ ອະນຸໂມທະນາ. ເອົາ ຢ່າງຕໍ່ໄປເລີຍແມ່ ອອກ 100 ຫຼຽນ ເພິ່ນບໍລິຈາກຕະຫຼອດ ອະນຸໂມທະນານີ້ ແມ່ຂາວວັນດາ 100 ຫຼຽນ ເອົາ ສາທຸ. ແມ່ມົນທຽນ ອະພິຕັນ ຮ່ວມບໍລິຈາກຕອນທ້າຍເພີ່ມເຕີມອີກຈຳນວນ 1000 ດອນລາ. ມາໄລ່ ມາໄລ່ຊ່ວຍກັນ. ອັນນີ້ໜ້າໄລ່ນີ້ເປັນຜູ້ເຮັດທຸກຢ່າງ ໜ້າໄລ່ນີ້. ຈະເລີນສຸກທ່ານຍາດໂຍມ. ມື້ນີ້ກະມີຄວາມດີໃຈຫຼາຍ ທີ່ຍາດໂຍມທັງຫຼາຍໄດ້ມາພ້ອມໜ້າພ້ອມຕາກັນ ມາຕອກຫຼັກເສົາເຂັມໃນການສ້າງອຸໂບສົດຂອງເຮົານີ້ ເຫັນແລ້ວກໍດີໃຈ. ທາງວັດເຮົາກໍຂໍອະນຸໂມທະນາກັບທຸກທ່ານທຸກຄົນ. ສັບພະໂລກະວິນິມຸດໂຕ ສາ ສ້າງຈິດວິນຍານ ຄືເອີ້ນຝັງ ເອີ້ນຫຍັງ ພາສາອັງກິດເອີ້ນຫຍັງ ແປນຝັງວັດບໍ ເອີ້ນຫຍັງ ແຜນຜັງ ແຜນຜັງເນາະ ເນາະ ເນຍ ອອກຈາກຈິດຈາກວິນຍານ ຂໍອະນຸຍາດເປີດໃຫ້ ແຜນຜັງ ຢູ່ເບື້ອງຫຼັງ ບໍ່ຢາກປະກາດຊື່ສຽງ ແຕ່ວ່າເປັນບຸກຄົນສຳຄັນທີ່ສຸດ. ຂໍຈະເລີນພອນຄະນະສັດທາຕົນຍາດໂຍມທຸກທ່ານ. ມື້ນີ້ທາງອາດຕະມາພາບໄດ້ນຳຄະນະສັດທາຕົນຍາດໂຍມມາທີ່ວັດພົມມະຈະລິກາລາມ ເມືອງເຟຣສໂນ ລັດຄາລິຟໍເນຍ ສະຫະລັດອາເມລິກາ. ມື້ນີ້ອາດຕະມາພາບທີ່ໄດ້ແນະນຳໃຫ້ຄະນະສັດທາຕົນຍາດໂຍມໄດ້ຮູ້ເຖິງການດຳເນີນການສ້າງພັດຕະສີມາໃນມື້ນີ້, ອາດຕະມາພາບກໍຊິໄດ້ແນະນຳຄະນະສັດທາຕົນຍາດໂຍມທີ່ມາເປັນປະທານ ແລະກະເລຂາວັດ ປະທານຂອງວັດໃນການສ້າງພັດຕະສີມາສືບຕໍ່ໄປ. ຊ່ວງນີ້ອາດຕະມາພາບກໍຊິຂໍແນະນຳໃຫ້ຮູ້ຈັກກັບຄຸນລາເຊນ ໂສພາພອນ ຊຶ່ງເປັນປະທານອຸປະຖຳໃນການສ້າງພະອຸໂບສົດວັດພົມມະຈະລິກາລາມ, ທ່ານຈະເລີນ ໄຊຍະແສງ ເປັນເລຂາທິການຂອງວັດພົມມະຈະລິກາລາມເມືອງເຟຣສໂນ ເປັນຜູ້ທີ່ດູແລກ່ຽວກັບດຳເນີນການໃນການກໍ່ສ້າງໃນຄັ້ງນີ້ ແລະກະທ່ານທີສາມກໍຄືທ່ານພໍ່ອ່ອນຈັນ ຫົງທະມາລີ ຊຶ່ງເປັນປະທານວັດພົມມະຈະລິກາລາມເມືອງເຟຣສໂນ. ກ່ອນອື່ນອາດຕະມາພາບກໍຊິໄດ້ໃຫ້ຄຸນລາເຊນ ໂສພາພອນ ຊຶ່ງເປັນປະທານອຸປະຖຳໃນການສ້າງພັດຕະສີມາໃນຄັ້ງນີ້ ໄດ້ເວົ້າເຖິງຄວາມຮູ້ສຶກກ່ຽວກັບໃນການດຳເນີນການສ້າງພັດຕະສີມາໃນຄັ້ງນີ້. ຂໍຈະເລີນພອນ. ຂອບຄຸນຄັບ ຜົມຊື່ ລາເຊນ ໂສພາພອນ ຍິນດີທີ່ໄດ້ມາຮ່ວມງານໃນວັນນີ້ ແລ້ວກໍທ່ານອາຈານໃຫ້ກຽດເປັນປະທານໃນການສ້າງໂບດ ຄືວ່າຜົມມາຢູ່ທີ່ເຟຣສໂນ ກໍເລີ່ມຈາກໄມ່ມີອະໄລທີ່ເມືອງເຟຣສໂນ ແລ້ວກໍຈົນກະທັ່ງດຽວນີ້ທີ່ຜົມໄດ້ດີມາ ເພາະວ່າຜົມເກີດມາຈາກເມືອງເຟຣສໂນ ແລ້ວກໍສົມຄວນທີ່ເຮົາຈະໃຫ້ກັບອະໄລກັບຄົນທີ່ນີ້ ແລ້ວກໍໃຫ້ກັບເມືອງເຟຣສໂນຮະ. ຂອບຄຸນມາກຄັບ. ມີຄວາມດີໃຈທີ່ສຸດທີ່ວ່າ ຫຼັງຈາກລໍຖ້າມາ 21 ປີ ທີ່ ທີ່ວ່າພວກເຮົາຢາກສ້າງສິມມາມື້ນີ້ເປັນມື້ມີຄວາມຈິງຂຶ້ນມາ ທີ່ວ່າເຮົາໄດ້ເລີ່ມກໍ່ສ້າງສິມ. ຂໍໃຫ້ພໍ່ແມ່ພີ່ນ້ອງຊາວພຸດທັງຫຼາຍ ທັງໃກ້ ແລະ ໄກ ຈົ່ງຊ່ອຍກັນຄົນລະໄມ້ລະມື ເພາະວ່າສິມເປັນຂອງຊາວພຸດເຮົາໝົດທຸກຄົນທົ່ວໂລກ. ຂໍໃຫ້ເປັນເຈົ້າຂອງຮ່ວມກັນສ້າງພັດທະສີມາສິມໂຕນີ້ໃຫ້ສຳເລັດຜົນ ສົມດັ່ງຄວາມມັກຄວາມປາດຖະໜາຂອງແມ່ຂາວເຕັມ ແລະ ຫຼວງປູ່ວັນດີ ແລະ ພະສົງທຸກຮູບໃນວັດພົມມະຈະລິຍາຣາມແຫ່ງນີ້. ຂໍຂອບໃຈ. ຂ້າພະເຈົ້າ ອາຈານອົງທຳມາລີ ທີ່ທ່ານເຫັນຢູ່ດ້ານໜ້ານີ້ ແຕ່ດົນມາ ທີ່ມື້ນີ້ແມ່ນມື້ຄວາມຈິງ ທີ່ໄດ້ຢາກສ້າງມາແຕ່ດົນໆ ມື້ນີ້ມີມື້ຄວາມຈິງທີ່ໄດ້ສ້າງແລ້ວ. ຂໍຂອບອົກຂອບໃຈນຳທຸກສັດທາ ທຸກໜ້າທຸກຕາທີ່ມີໃຈບຸນມາມື້ນີ້ ມາຊ່ອຍຜູ້ລະເລັກຜູ້ລະນ້ອຍດ້ວຍນ້ຳໃຈບຸນທັງຫຼາຍ. ພາຕອນນີ້ໄປຍັງດົນຢູ່. ຖ້າວ່າທ່ານຜູ້ໃດຫາກເຫັນຢູ່ໃນຈໍນີ້ແລ້ວ ຢາກມີສັດທາກໍຂໍເຊີນ. ບໍ່ໄດ້ແມ່ນຂອງໃຜຂອງໝົດ ທຸກຄົນເຮັດໄດ້ເຮັດເອົາ ຜູ້ໃດເຮັດໄດ້ ຜູ້ໃດກິນຜູ້ນັ້ນອີ່ມ. ສະນັ້ນຂໍທຸກທ່ານເຂົ້າໃຈຕາມນີ້. ມີເທົ່ານີ້ ຂໍສະບາຍດີ. ການສຳພາດໃນມື້ນີ້ ໂດຍມີຄຸນລາເຊນ ໂສພາພອນ ປະທານອຸປະຖຳໃນການສ້າງພັດທະສີມາ, ທ່ານຈະເລີນ ໄຊຍະແສງ ແລະກະທ່ານພໍ່ອອນຈັນ ຫົງທຳມາລີ. ໃນມື້ນີ້ ທາງອາດຕະມາພາບກໍຕ້ອງຂໍອະນຸໂມທະນາຂອບຄຸນທັງສາມທ່ານທີ່ໄດ້ພາຄະນະສັດທາຕົນຍາດໂຍມ ເພື່ອທີ່ຈະສ້າງພັດທະສີມາສືບຕໍ່ໄປ. ມື້ນີ້ທາງອາດຕະມາພາບກໍຂໍອະນຸໂມທະນາຂອບຄຸນກັບທຸກທ່ານທີ່ໄດ້ເດີນທາງມາຮ່ວມໃນງານ ໃນການສ້າງພັດທະສີມາໃນມື້ນີ້. ຂໍຈະເລີນພອນ. ແມ່ນມື້ນີ້ເປັນມື້ຂຸດເສົາແຮກສ້າງສິມ ເປັນມື້ສັນມື້ວັນດີຂອງວັດຖະໜົນອອເຣນຈ໌. ທີ່ໃສ່ ແລ້ວເສົາໃຫຍ່ເຮົາຈະມີທີ່ເສົາ ອັນນີ້ແມ່ນມື້ສັນວັນດີ ພີ່ນ້ອງຊາວເມືອງເຟຣສໂນ ລັດຄາລິຟໍເນຍ ໄດ້ພາກັນຂຸດເສົາແຮກເພື່ອຈະໄດ້ສ້າງສິມ ຕໍ່ໄປພາຍພາກໜ້າ ໄດ້ປຸ້ມລຸມກັນມາຂຸດຜູ້ລະຂຸມສອງຂຸມຊ່ອຍກັນ. ສະນັ້ນພີ່ນ້ອງຢູ່ທາງໃກ້ທາງໄກ ຄັນວ່າຢາກອຸປໂມທະນານຳວັດອອເຣນຈ໌ ຫຼື ວັດພົມມະລິຍະກາລາມນີ້ ກໍຂໍເຊີນໂມທະນາມາເດີ ລັດຄາລິຟໍເນຍ ເມືອງເຟຣສໂນເດີ. ຜູ້ເວົ້າຢູ່ນີ້ລະ ພາພີ່ພານ້ອງຂຸດ. ອາດຕະມາພະວິລັດ ສັດຈະວະໂລ ປະຈຳຢູ່ວັດພົມມະຈະລິຍະກາລາມ ເມືອງເຟຣສໂນ ມົນລະລັດຄາລິຟໍເນຍ. ມື້ນີ້ເປັນມື້ເລີກງາມຍາມດີ ເປັນມື້ວາງເສົາເອກ ຫຼື ເສົາແຮກຂອງການສ້າງສິມພັດທະສີມາ ແຫ່ງວັດພົມມະຈະລິຍະກາລາມແຫ່ງນີ້. ພາບທີ່ໄດ້ອອກຕົນຍາດໂຍມທີ່ໄດ້ເຫັນ ຫຼືວ່າທ່ານຜູ້ຊົມໄດ້ເຫັນໃນຂະນະນີ້ ກໍຄືອອກຕົນຍາດໂຍມ ຫຼັງຈາກວາງສິລາເລີກແລ້ວລຽບຮ້ອຍ ກໍພາກັນຂຸດເສົາແຮກເສົາຂວັນ ຫຼືວ່າຂຸດຫຼຸມເພື່ອເປັນປະກອບພິທີໃຫ້ເປັນສິລິມົງຄົນ ກ່ຽວກັບການສ້າງສິມພັດທະສີມາໃນເທື່ອນີ້. ໂອ້ຍ ມີໂອກາດຈະສ້າງອີກແລ້ວ ມີໂອກາດເທື່ອດຽວ. ໂອ້ຍ ຂຸດເສົາສິມເດີນທາງທຸກຢ່າງ ບຸນຄ້ຳບຸນຊູ ບຸນຄ້ຳບຸນຊູລະ. ปกติเคยขุดอย่างนี้ไหมครับ ເຄີຍແລ້ວ ເປັນເສົາງາບເນາະ ເສົາສິມເປັນຄັ້ງແລກແລ້ວນີ້ ຄັ້ງແລກໃນຊີວິດລະ. ได้กี่หลุมแล้วครับ ບໍ່ໄດ້ນັບເລີຍ ທຳໄປເລື້ອຍໆ ວັນໜຶ່ງກໍຈະເສັດເນາະ. ອັນນີ້ແມ່ນຍານາງບາງຂັນໃຫຍ່ ຍານາງບາງຂັນໃຫຍ່ນີ້ເດີນທາງມາຈາກໃສ ບອກແດ່? ຊາກຣາເມນໂຕ ຂະນ້ອຍ. ມາທຳບຸນນຳເພິ່ນ ແລ້ວກໍມາຫາສ່ຽວ ສ່ຽວນາງອິນແປງ ຮັກແພງກັນຫັ້ນລະ ໄດ້ມາເຮັດບຸນທຳບຸນນຳກັນ ຊາດໜ້າຊິໄດ້ຮ່ວມກັນອີກ. ເອົາ ສາທຸໂມທະນາເດີ. ກຳລັງ ອັນນີ້ແມ່ນລາຍການຂອງພໍ່ມັງ ສຸກນະລົງ ອາຍຸໄດ້ 80 ປາຍປີແລ້ວ. ເປັນຈັ່ງໃດມາຂຸດຫຼຸມມື້ນີ້ພໍ່? ໂອ້ ຫັນໜ້າໄປທາງພີ້ເບິ່ງດູບາດ. ຮະ? ເບິ່ງກ້ອງຫວາ? ໂອ້ ມັນກໍເມື່ອຍຢູ່ ແຕ່ວ່າຢາກໄດ້ບຸນຫຼາຍ. ໄດ້ບຸນຫຼາຍ ໄດ້ບຸນຫຼາຍໆ ໄດ້ບຸນຫຼາຍ ໆ. ດີໃຈຫຼາຍຂະນ້ອຍ ເພາະວ່າສິມຊິໄດ້ເກີດຢູ່ໃນຄາລິຟໍເນຍ ໃນເຟຣສໂນ. ແລະຂໍເຊີນຊວນຍາດພີ່ນ້ອງໝົດທຸກຄົນເດີ ມາຮ່ວມກັນທຳບຸນ ແລ້ວກໍມາສ້າງສິມນຳກັນ. ຂໍໃຫ້ພີ່ນ້ອງມາຊ່ວຍກັນເດີ ຖ້າວ່າມາໄມ່ໄດ້ກໍສົ່ງເງິນມາໃຫ້ກໍໄດ້ຂະນ້ອຍ. ຂອບໃຈຫຼາຍເດີຂະນ້ອຍ ຕາມສັດທາເດີ. ອັນນີ້ແມ່ນຄອບຄົວຂອງແມ່ແກ້ວ ພໍ່ສົມເຊັງ ທີ່ເຂົາອຸປະຖຳຄ້ຳຊູວັດມາໂດຍຕະຫຼອດ ຕັ້ງແຕ່ເລີ່ມກໍ່ສ້າງມາ. ສະບາຍດີເດີ ລາວຈຳປາ ນີ້ແມ່ນແມ່ແກ້ວ. ມື້ນີ້ເປັນມື້ສັນວັນດີ ເພິ່ນໄດ້ເລີ່ມວາງເຂັມສິລາເລີກ ເສົາແຮກສິລາເລີກສ້າງສິມ. ແລ້ວບັດນີ້ຂໍແຜ່ເມດຕາປັດໄຈໄປເຖິງພີ່ນ້ອງເໝິດທຸກໆລັດທົ່ວອາເມລິກາ ຫຼືວ່າຊິຮອດປະເທດລາວພຸ້ນກໍດີແຫຼະເນາະ ຂະນ້ອຍເນາະ. ຂໍແຜ່ປັດໄຈ ຖ້າວ່າໃຜມີເທົ່າໃດເທົ່າໃດກໍບໍ່ວ່າດອກຂະນ້ອຍ. ຂໍອະນຸໂມທະນານຳພວກຂະນ້ອຍຫຼາຍໆເດີ ຂໍຂອບໃຈນະ. ອັນນີ້ເປັນສະຖານທີ່ທີ່ຈະກໍ່ສ້າງສິມພັດທະສີມາ ຕົງທີ່ຈຸດເລີ່ມຕົ້ນຈາກຕົງນີ້ ປ້າຍເພິ່ນຂຶ້ນມາຈາກຕົງນີ້. ອັນນີ້ແມ່ນຄອບຄົວຂອງແມ່ທ້າຍ ໄຊຍະແສງ ພ້ອມຄະນະລູກເຕົ້າເຫຼົ່າຫຼານ ທີ່ອຸປະຖຳຄ້ຳຊູວັດພົມມະຈະລິຍາກາລາມແຫ່ງນີ້ມາ ຕັ້ງແຕ່ເລີ່ມກໍ່ສ້າງມາ ຕັ້ງແຕ່ເລີ່ມກໍ່ຕັ້ງເປັນ ໂດຍການນຳພາຂອງຄຸນແມ່ຂາວ ເຕັມພົມມະຈັນ. ມື້ນີ້ແມ່ຕູ້ໃຫຍ່ເປັນຜູ້ມາທຳບຸນ ພາລູກເຕົ້າເຫຼົ່າຫຼານມາຂຸດ. ຂໍສຳພາດແມ່ຕູ້ໃຫຍ່ຈັກໜ້ອຍໜຶ່ງ. ສະບາຍດີ ມື້ນີ້ດີມົກດີໃຈໄດ້ມາກໍ່ສ້າງສິມ ເປັນມື້ທຳອິດໄດ້ລົງສ້າງສິມ ໄດ້ໂມທະນານຳເພິ່ນ ແລ້ວກະມີໝູ່ສີ່ຫ້າຄົນໄດ້ໂມທະນານຳກັນ 10,000 ເປັນຕົ້ນຝັງເສົາສິມ ແລ້ວກະດີມົກດີໃຈມາພ້ອມດ້ວຍພວກລູກພວກຫຼານນຳ ກຳລັງກໍ່ສ້າງ ກຳລັງຂຸດເສົາສິມຢູ່ດຽວນີ້ ດີໃຈຫຼາຍ ຂອບໃຈຫຼາຍໆ. ຂໍບອກກ່າວຂ່າວບຸນມາເຖິງຍາດຕິພີ່ນ້ອງ ວັດພົມມະຈະລິຍາກາລາມແຫ່ງນີ້ກຳລັງເລີ່ມກໍ່ສ້າງສິມພັດທະສີມາ ເປັນຈຳນວນເງິນຫຼາຍ ແຕ່ກະອາໄສວ່າຜູ້ມີສັດທາໄດ້ມາຊ່ວຍສ້າງຊ່ວຍເຮັດ ຫຼືຜູ້ມີຄວາມສາມາດ ມີພອນສະຫວັນທີ່ມີສັດທາໃນການກໍ່ສ້າງວັດ ກະຂໍເຊີນຈະເລີນພອນ ສາມາດຕິດຕໍ່ມາເປັນຊ່າງ ຫຼືວ່າເປັນຜູ້ທີ່ຊ່ວຍເຫຼືອເກື້ອກູນໃນການສ້າງສິມພັດທະສີມານີ້ໂດຍພ້ອມພຽງກັນ. ກະຂໍອຸປະໂມທະນາຂອບອົກຂອບໃຈມາ ນະ ໂອກາດນີ້ ສາທຸ ຂໍອະນຸໂມທະນາ. ສະບາຍດີ ຂ້ານ້ອຍແມ່ນ ສີໝອນ ຫົງທາມາລີ ຜູ້ເປັນລູກເປັນຫຼານຂອງຄຸນແມ່ຂາວ ເຕັມພົມມະຈັນ. ສະນັ້ນຂ້ານ້ອຍມື້ນີ້ເປັນມື້ແລ້ວບຸນທີ່ວ່າໄດ້ກະພາກັນເລີ່ມສ້າງພັດທະສີມາຢູ່ວັດພົມມະຈະລິຍາກາລາມ. ສະນັ້ນຂ້ານ້ອຍຈຶ່ງຢາກຂໍຝາກບຸນນີ້ໄປໃຫ້ຜູ້ເປັນຍາດ ເປັນມິດ ເປັນສະຫາຍ ແລະກະຜູ້ເປັນລູກ ລູກຫຼານໆຂອງຄຸນແມ່ຂາວ ເຕັມພົມມະຈັນ ທຸກທົ່ວໜ້າ ທີ່ໄດ້ຢູ່ຕ່າງປະເທດ ຕ່າງລັດ ຕ່າງເມືອງ ຢູ່ປະເທດໃດກໍດີ ຖ້າຜູ້ໃດໄດ້ເປັນລູກເປັນຫຼານ ແລ້ວກໍເປັນຊາວພຸດບໍລິສັດທັງຫຼາຍນັ້ນ ຂໍເຊີນຮ່ວມສ້າງພັດທະສີມາວັດພົມມະຈະລິຍາກາລາມ ລວມແມ່ຂາວ ເຕັມພົມມະຈັນ ຜູ້ເປັນແມ່ ຜູ້ໃຫ້ກຳເນີດວັດພົມມະຈະລິຍາກາລາມນີ້ ນຳພວກຂ້າພະເຈົ້າ. ສະນັ້ນ ຂ້ານ້ອຍຂໍເຊີນຊວນທຸກຜູ້ທຸກຄົນເຂົ້າມາຮ່ວມ ແລະ ອຸປະໂມທະນານຳສ້າງວັດນີ້ດ້ວຍເທີ້ນ. ສຸດທ້າຍນີ້ ຂ້ານ້ອຍຂໍຂອບພະຄຸນ ຂໍຂອບມຸກຂອບໃຈນຳຍາດສະໜິດມິດສະຫາຍທຸກຜູ້ທຸກຄົນທີ່ໄດ້ມາຮ່ວມສ້າງມາໃນທີ່ນີ້ດ້ວຍ ແລ້ວກໍຂໍຂອບອົກຂອບໃຈນຳລາວຈຳປາທີວີ ທີ່ໄດ້ມາຮ່ວມ ແລ້ວກໍໄດ້ໃຫ້ຄວາມຮ່ວມໄມ້ຮ່ວມມືເຜີຍແຜ່ ບອກຂ່າວເປົ່າເຕືອນຍາດສະໜິດມິດສະຫາຍໃຫ້ດ້ວຍ. ກໍຂໍໃຫ້ລາວຈຳປາທີວີຈະເລີນຮຸ່ງເຮືອງຕໍ່ໄປ. ກໍຂໍໃຫ້ລວຍໆກັນໝົດທຸກຄົນນະ. ຂໍຂອບໃຈມາ ນະ ທີ່ນີ້ດ້ວຍ. ຂໍຄວາມຈະເລີນໃນທຳມາຍັງບັນດາສາທຸຊົນພຸດທະບໍລິສັດທັງຫຼາຍ. ອາດຕະມາພະຄູບໍລິກາ ບຸນທັນ ປະຈຳຢູ່ສຳນັກວັດພົມມະຈະລິຍາກາລາມ ຕັ້ງແຕ່ປີ 1995 ມາຢູ່ວັດນີ້ກໍໄດ້ຮັບຄວາມສະດວກສະບາຍຈາກຍາດໂຍມ. ມາເຖິງປີນີ້ກໍມີການພັດທະນາວັດວາອາຮາມໃນການສ້າງສິມ, ຈຶ່ງຂໍຮຽນເຊີນຈະເລີນພອນຍາດໂຍມມາຮ່ວມກັນເປັນເຈົ້າພາບສ້າງສິມ ຕາມນະໂຍບາຍຂອງແມ່ຂາວ ເຕັມພົມມະຈັນ. ຂໍເຊີນຍາດໂຍມທຸກພາກສ່ວນ ບໍ່ວ່າຢູ່ທາງໃກ້ທາງໄກ ມີຈະຕຸປັດໄຈກໍຮ່ວມກັນສ້າງສິມໃຫ້ສຳເລັດລຸລ່ວງຕາມເຈດຕະນາລົມຂອງແມ່ຂາວ ເຕັມພົມມະຈັນ ແລະ ຫຼວງປູ່ ດອກເຕີ ພະມະຫາວັນດີ ແລະ ອາດຕະມາໃນນາມຂອງຕົວແທນຂອງພະສົງທັງໝົດ ແຕ່ລະປີ 2-3 ປີມານີ້ ມີພະສົງຈຳພັນສາຢູ່ວັດພົມມະຈະລິຍະກາລາມ 10 ຮູບຂຶ້ນໄປ, ປີນີ້ເຫຼືອຢູ່ພະສົງປະມານ 10 ຮູບ. ຈຶ່ງຂໍຈະເລີນພອນຍາດໂຍມສາທຸຊົນ ຈົ່ງຮ່ວມຈິດຮ່ວມໃຈກັນສ້າງສິມອັນນີ້ໃຫ້ສຳເລັດລຸລ່ວງຕາມເຈດຕະນາລົມຂອງພະເດດພະຄຸນຫຼວງປູ່ ດອກເຕີ ພະມະຫາວັນດີ ຕະຫຼອດໄປ. ຂໍຈະເລີນພອນ. ປະຕິຄັນຫາຕຸ ປະຕິຄັນຫາຕຸ ອະມະຫາກັງ ທີຄະຕັງ ນິຕານະ ສຸຂາຍະ ຂ້າແຕ່ ເຊົ້າວັນທີ 6 ມີພິທີທຳບຸນຕັກບາດ, ຊຶ່ງເປັນປະເພນີຂອງຊາວພຸດເຮົາ ໄດ້ຈັດຂຶ້ນໃນງານວັນສຳຄັນ, ມີຍາດໂຍມມາຮ່ວມເປັນຈຳນວນມາກ. ຈາກນັ້ນ ບໍລິສັດໄທລາວມົ້ງ ອິນເຕີເນຊັນແນວ ມິວສິກ ຮ່ວມກັບວັດພົມມະຈະລິຍະກາລາມ ຈັດໂຄງການສົ່ງເສີມສິລະປະວັດທະນະທຳ ໂດຍມີການຈັດພິທີໄຫວ້ຄູຂຶ້ນ. ພະເຖລະ ກຸມາລະກະ ໄພເລາະ ຢູ່ປາກເປັນປະຈຳ. ຂໍໃຫ້ພວກຂ້າພະເຈົ້າ ທີ່ເປັນລູກສິດລູກຫາ ຈົ່ງປະສິດປະສາດ ມີຫຼວງພໍ່ພະພຸດທະ ພ້ອມໂຊການສະແດງທ່າລຳຕ່າງໆ ຂອງເຍົາວະຊົນເມືອງເຟຣສໂນ ຝຶກສອນໂດຍອາຈານນະຫະໄທ ຈາກມະຫາວິທະຍາໄລສິລະປາກອນ ປະເທດໄທ. ປັດຈຸບັນເປັນເຈົ້າຂອງຮ້ານອາຫານຄົວໄທຄິດເຊັ່ນ ເມືອງເຟຣສໂນ. ບທີ່ເຫັນຢູ່ຂະນະນີ້ເປັນການສະແດງມຸທິຕາສັກກາລະ ເນື່ອງໃນໂອກາດງານສະຫຼອງຄົບຮອບອາຍຸ 80 ປີ ຂອງຫຼວງປູ່ຄຳໄສ ຈິດຕະປັນໂຍ. ມີຍາດໂຍມມາຮ່ວມງານເປັນຈຳນວນມາກມາຍ ແລະ ມີຄວາມປາບປື້ມໃຈເປັນຢ່າງຍິ່ງ. ຈະເລີນສຸກທ່ານຍາດໂຍມທັງຫຼາຍ. ມື້ນີ້ເຮົາທັງຫຼາຍກໍໄດ້ພ້ອມໃຈກັນມາເຮັດບຸນຫຼາຍຢ່າງ ມາຕັ້ງແຕ່ມື້ວານກ່ອນນີ້ ຕັ້ງແຕ່ເລີ່ມປັກເສົາ ປັກເສົາເຂັມເຮັດໂບດເຮັດສິມຂອງເຮົາ. ຕໍ່ມາກໍໄດ້ມີການ ມື້ນີ້ກໍໄດ້ມີການເຮັດບຸນອີກ. ເຮັດບຸນຈັ່ງໃດ? ເພື່ອລະລຶກເຖິງຄຸນງາມຄວາມດີຂອງຜູ້ທີ່ມີອາຍຸ ຕາມເພິ່ນທີ່ເວົ້າໄວ້ວ່າ ປູຊາຈະປູຊະນີຍານັງ ເອຕັມມັງຄະລະມຸດຕະມັງ. ເພິ່ນວ່າບູຊາຜູ້ທີ່ຄວນບູຊາ. ວັດພົມມະຈະລິຍາກາຣາມ ຮ່ວມກັບສາທຸຊົນທັງຫຼາຍ ຈັດຕັ້ງກອງບຸນອຸທິດແດ່ດວງວິນຍານຍາແມ່ຂາວເຕັມ ພົມມະຈັນ ແລະ ອຸທິດໃຫ້ແກ່ຜູ້ທີ່ລ່ວງລັບໄປແລ້ວ. ກິດຈະກຳຕ່າງໆທີ່ສຳເລັດລຸລ່ວງມາໄດ້ດ້ວຍດີນີ້ ເພາະອາໄສຄວາມຮ່ວມມືຮ່ວມໃຈຈາກທຸກໆທ່ານ. ທາງວັດພົມມະຈະລິຍາກາຣາມ ນຳໂດຍຫຼວງປູ່ ດອກເຕີ ພະມະຫາວັນດີ ກັນຕະສີໂລ ແລະ ຄະນະສົງ ພ້ອມດ້ວຍຄະນະກຳມະການທຸກໆທ່ານ ຂໍຂອບອົກຂອບໃຈໄວ້ ນະ ທີ່ນີ້. ທັງເບິດທີ່ທ່ານເຫັນທຸກພາກສ່ວນຢູ່ນີ້ ກໍຄືການຈັດງານຕັ້ງແຕ່ວັນທີ 2 ຮອດວັນທີ 6. ຜູ້ຂ້າອົດລະລຶກເຖິງຜູ້ມີພະຄຸນອັນສູງສຸດຂອງພວກເຮົາຊາວເມືອງເຟຣສໂນ ບໍ່ວ່າຄະນະສົງ ແລະ ຍາດໂຍມ ກໍຄືພະເດດພະຄຸນຫຼວງປູ່ ດອກເຕີ ພະມະຫາວັນດີ ຊຶ່ງເປັນຮົ່ມໂພຮົ່ມໄຊຂອງພວກເຮົາ ໄດ້ເປັນຫຼັກໃຫຍ່ ຊຶ່ງໃຫ້ເຮົາໄດ້ມີໂອກາດໄດ້ສ້າງວັດສ້າງວາ ອຸປະຖຳຍາແມ່ຂາວເຕັມ ກໍເປັນບຸກຄົນສຳຄັນ ແຕ່ດວງວິນຍານຂອງທ່ານກໍຄົງຈະຮັບຮູ້ຮັບຊາບ. ນອກຈາກນັ້ນກໍຍາດໂຍມອອກຕົນທັງຫຼາຍ ອັນນີ້ຖືວ່າເປັນເສົາເອກຂອງວັດທັງໝົດ ທີ່ເຮົາຈະເປັນແຮງສຳຄັນ ເພື່ອໃຫ້ສິມ ແລະ ວັດວາສາສະໜາຂອງເຮົານີ້ໄດ້ມີຄວາມໝັ້ນຄົງຈະເລີນກ້າວໜ້າ ແລະ ຂໍອົດຊິກ່າວຂອບອົກຂອບໃຈບໍ່ໄດ້ ກໍຄືທາງລາວຈຳປາທີວີ ອາຈານຈີແດງ ຄຸນຈັນທິມາ ຊຶ່ງໄດ້ສົ່ງຕົວແທນທາງລາວຈຳປາທີວີ ຄືທ່ານອະດີດຜູ້ກຳກັບໜັງມາຈາກປະເທດໄທ ເພິ່ນໄດ້ມາດູງານຕ່າງປະເທດ ມາຊ່ອຍລາວຈຳປາທີວີ ໃນຂະນະດຽວກັນກະເພິ່ນກະໄດ້ເສຍສະຫຼະມາຮ່ວມງານເສີມສ້າງວັດວາຂອງເຮົາໃຫ້ເປັນສີສັນ ແລະ ເປັນບັນທຶກເປັນປະຫວັດຕິສາດ ກໍຂໍຂອບອົກຂອບໃຈໄວ້ໃນໂອກາດນີ້. ທ້າຍທີ່ສຸດນີ້ ຂໍລຽນເຊີນທຸກທ່ານທີ່ຢູ່ໃກ້ຢູ່ໄກມາຮ່ວມສ້າງເສີມພັດທະນາວັດພົມມະຈະລິຍາກາຣາມໂດຍທົ່ວກັນ. ທ່ານມີເວລາຢູ່ໃກ້ກໍມາຮ່ວມສ້າງໂດຍໃຊ້ແຮງກາຍ ມາຂຸດມາກົນມາເສີມມາສ້າງໄດ້ ຫຼືທ່ານຢູ່ໄກມາບໍ່ໄດ້ ຝາກຈະຕຸປັດໄຈມາກໍໄດ້ ຫຼືທ່ານຊິມາໂດຍຕົວທ່ານເອງ ທາງວັດຍິນດີຕ້ອນຮັບ ມີທີ່ພັກໃຫ້. ມີອາຫານບໍລິການຟຣີ ປະມາຮ່ວມດ້ວຍແຮງໃຈ ຖືວ່າເປັນການເສຍສະຫຼະ ແລະ ເປັນການຮ່ວມທຳບຸນກຸສົນຍິ່ງໃຫຍ່ທີ່ສຸດ. ກໍຂໍຂອບອົກຂອບໃຈທຸກທ່ານໄວ້ ນະໂອກາດນີ້ ແລ້ວຊິມີໂອກາດນຳສະເໜີໃນໂອກາດຕໍ່ໄປ. ຂໍຂອບໃຈ. ທ່ານຜູ້ຊົມ ທີ່ທ່ານເຫັນຢູ່ນີ້ເປັນບັນຍາກາດໃນການທີ່ຊາວພຸດທະບໍລິສັດທຸກທ່ານທີ່ມາເສຍສະຫຼະແຮງກາຍ ມາທຳງານ ມາຂຸດຫຼຸມເພື່ອທີ່ສ້າງສິມ. ຢາກຂໍເຊີນທ່ານຜູ້ຊົມໄປຟັງຄວາມຮູ້ສຶກຂອງຜູ້ທີ່ມາຮ່ວມງານໃນຄາວຄັ້ງນີ້ນະ. ສະບາຍດີ. ສະບາຍດີ. ຂໍແນະນຳຊື່ວ່າງໃດ? ຂ້າພະເຈົ້າຈັນທະລາ. ມື້ນີ້ມີຄວາມຍິນດີຫຼາຍທີ່ໄດ້ມາຊ່ອຍເຮັດສິມຊ່ອຍເພິ່ນມື້ນີ້. ຖ້າທ່ານຜູ້ໃດມີໃຈໃສ່ສັດທາເພື່ອຢາກຊ່ວຍສ້າງສາພັດທະນາພະສີມາແຫ່ງນີ້ ກະຂໍເຊີນມາທີ່ວັດພົມມະຈາລິກາຮາມແຫ່ງນີ້ໄດ້. ນີ້ແຫຼະຄືວ່າມັກແຕ່ຜູ້ ໂອ້ຍ ເອົາແທ້ໆເດ້ນີ້ ຂຸດຜູ້ດຽວອີກເດ້ນີ້ເດີ ພີ່ນ້ອງເອີຍ ຂຸດຜູ້ດຽວ ອັນນີ້ນະ. ນີ້ກໍເປັນພາກສ່ວນໜຶ່ງທີ່ຍາດໂຍມອອກຕົນເພິ່ນໄດ້ມາເສຍສະຫຼະແຮງກາຍມາຂຸດຫຼຸມຮ່ວມກັນ. ໂອ້ ດ້ວຍບັນຍາກາດສະໜຸກມ່ວນຊື່ນ. ຢາກຂໍສຳພາດ ມີຄົນເປັນຈັ່ງໃດ? ພີ່ນ້ອງ ພີ່ນ້ອງເອີຍ ເມື່ອຍບໍ່? ມາຂຸດຫຼຸມບໍ່ເມື່ອຍດອກ ຂຸດເອົາບຸນເອົາສິນນີ້ບໍ່ເມື່ອຍ. ມາເດີ ມາຊ່ອຍກັນເດີ ພີ່ນ້ອງຊາວລາວທັງຫຼາຍ. ແປດ ສອງ 16 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ທີ່ທ່ານເຫັນບັນຍາກາດນີ້ ເປັນການໃຊ້ແຮງງານ ຫຼື ຄວາມເສຍສະຫຼະ ຮ່ວມມືຮ່ວມໃຈກັນມາຂຸດກັນທັງນັ້ນ. ຂຸດຫຼຸມໃຫຍ່ໆ ກວ້າງ 4 ເມັດ ຍາວ 4 ເມັດ ແລ້ວກໍເລິກ 4 ຟຸດນີ້ ໃຊ້ແຮງຄົນທັງເບິດ ນີ້ເປັນ 16 ຫຼຸມ. ເປັນຈັ່ງໃດຍາຍເອື້ອຍ? ໂອ້ຍ ມີຄວາມຮູ້ສຶກ ແຂງແຮງຢູ່. ບໍ່ເມື່ອຍຕິ? ບໍ່ເມື່ອຍ. ດີໃຈບໍ່ໄດ້ມາເຮັດຈັ່ງຊີ້? ໂອ້ຍ ດີໃຈຫຼາຍ. ໂອ້ຍ ນີ້ໆ ທ່ານຜູ້ຊົມທີ່ໄດ້ຟັງແລ້ວມີຄວາມຮູ້ສຶກດີອົກດີໃຈມ່ວນຊື່ນ ກໍມີໂອກາດກໍເຊີນເດີ ເຂົ້າໄດ້ເດີ ມາຮ່ວມນຳກັນ. ຫຼານຊື່ທ້າວເຈເລັນ ແມ່ເຖົ້າກັບຫຼານມາຂຸດຂີ້ດິນ ເພິ່ນມາຊ່ອຍ ເພິ່ນຢາກໄດ້ບຸນ ບໍ່ແມ່ນມາຊ່ອຍ ເພິ່ນຢາກໄດ້ບຸນ ຢາກຮຽນໜັງສືເກັ່ງໆ. ສາທຸ. ນີ້ກໍຄືຍານາງຂັນ ເປັນ Executive Board ຊຶ່ງເປັນຄະນະກຳມະການວັດ ແລະກະອຸປະຖຳວັດມາຕະຫຼອດ ກໍຂໍຂອບອົກຂອບໃຈເດີ. ວ່າຊັ້ນແຫຼະ ຄັນມັນຊິແລ້ວ ໂອ້ ຄັນມັນບໍ່ຄ່ຳກ່ອນ. ເມື່ອຍບໍ່ລະ ເມື່ອຍບໍ່? ເມື່ອຍກໍເອົາບຸນ. ໂອ້ ຢາກໄດ້ບຸນຫຼາຍ. ດີໃຈບໍ່ໄດ້ເຮັດ? ດີໃຈໄດ້ເຮັດນີ້ນະ ອອກກຳລັງກາຍ. ໂອ້ ໂດຍໆ ໂອ້ຍ ຂໍອະນຸໂມທະນານຳເດີ. ສາທຸ ສາທຸ. ໂດຍ ພໍ່ກົວ ນີ້ກໍພໍ່ກົວມາແຕ່ວັດ. ເປັນຈັ່ງໃດພໍ່ກົວ ເມື່ອຍບໍ່? ໂອ້ຍ ກໍບໍ່ເມື່ອຍ ບໍ່ເມື່ອຍ ເຮັດແຕ່ວານນີ້ກໍເຮັດເບິດມື້ ວານນີ້ກໍໄດ້ ມື້ນີ້ກໍຕໍ່ອີກ ມື້ກໍໄດ້. ໂດຍ ເອົາຢູ່ບໍ່ຖອຍ ບໍ່ຖອຍ. ພີ່ນ້ອງປ້ອງປາຍຢູ່ທາງໄກ ເຮັດຈັ່ງໃດເພິ່ນໄດ້ມາຊ່ອຍ? ກະຂໍໃຫ້ເພິ່ນ ອັນ ມາຮ່ວມຊ່ອຍສ້າງຊ່ອຍເຮັດນີ້ແຫຼະນະ. 16 ຫຼຸມ ຊິຂຸດເບິດດ້ວຍແຮງເລີຍຕົວນີ້ເນາະ. ໂດຍ. ໂອ້ຍ ໄດ້ໂມທະນາສາທຸນຳເດີ. ໂດຍໆ ຂໍໂມທະນາສາທຸນຳ. ໃຈນຳຫຼາຍໆ. ເຈົ້າ ເຈົ້າ.